ຊຸ່ມເຢັນເດ້ພີ່ນ້ອງເອີຍ ເຫັນວ່າຝົນຊິບໍ່ຕົກບາດນີ້. ຝົນຕົກແລ້ວເດີ ບ້ານຕ່າງຫຼາງເຮົາພີ່ນ້ອງ ຊຸ່ມເຢັນຄັກບາດນີ້. ຕົກມາຮອບທຳອິດບໍ່ແຮງປານໃດ. ໄປຫາໜໍ່ໄມ້ມື້ເຊົ້ານີ້ພີ່ນ້ອງ ອັນນັ້ນ ພໍດີຝົນມາຕົກໃສ່ຕອນແລງອີກສອງສາມມື້ ໄປຫາໄດ້ອີກໄດ໋ນີ້. ຊຸ່ມເຢັນຄັກ ຊຸ່ມເຢັນຄັກພີ່ນ້ອງ. ດີແຕ່ແລ້ວເຂົ້າກ່ອນເນາະ ສະບາຍແລ້ວພີ່ນ້ອງເອີຍ. ບັນຍາກາດຫຼັງຈາກຝົນຕົກພີ່ນ້ອງ ຊຸ່ມຊື່ນເຢັນດີຄັກພີ່ນ້ອງເອີຍ. ຄັບ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ຄລິບນີ້ຖ່າຍຈາກໂທລະສັບເດີພີ່ນ້ອງ ບັນຍາກາດກະຊິສົດໃສສົດຊື່ນແດ່. ປົກກະຕິເຮົາຖ່າຍຈາກກ້ອງແອັກຊັນເນາະ ພາບມັນກະຊິສີຈືດໆ ບໍ່ຄ່ອຍງາມປານໃດ. ມື້ນີ້ຝົນຕົກແຮງເຕີບພີ່ນ້ອງ ກະອາກາດກະດີຂຶ້ນຫຼາຍເຕີບເນາະ ເຢັນເລີຍແຫຼະພີ່ນ້ອງເອີຍ. ມື້ນີ້ບ່າວສຸກຊິພາມາເບິ່ງຂົວ ຫຼືວ່າສະພານເນາະພີ່ນ້ອງ ພາມາອັບເດດໃຫ້ເບິ່ງ ຂົວບ້ານຕ່າງຫຼາງຂ້າມໄປບ້ານນາຂາມພີ່ນ້ອງ. ມັນເລີ່ມ ມັນຊຸດໂຕລົງແລ້ວເນາະ ເຫັນບໍ່ພີ່ນ້ອງ ສັງເກດແນມໄປມັນຊິແບບ ມັນຊິໂກ່ງເນາະ ມັນຍຸບລົງພີ່ນ້ອງ ເພາະວ່າທາງພື້ນນະ ໄມ້ມັນຫັກແລ້ວພີ່ນ້ອງເອີຍ. ມື້ນີ້ເພິ່ນກະໄດ້ລວມໂຕກັນພີ່ນ້ອງ ມາສ້ອມບຳລຸງໃໝ່ເນາະ ເພື່ອໃຫ້ມັນໃຊ້ໄດ້ອີກປະມານ 2 ເດືອນພີ່ນ້ອງ ເພາະວ່າສະພານເຮົາມີອາຍຸໃຊ້ງານຕັ້ງແຕ່ໜ້າແລ້ງເດີທຸກຄົນ. ເຫັນ FC ຖາມຫຼາຍຄົນເນາະ ດຽວເຮົາຊິອະທິບາຍສູ່ຟັງເນາະ ກໍຄືສະພານໄມ້ໄຜ່ ຂົວໄມ້ໄຜ່ນີ້ເນາະ FC ເຂົ້າມາໃໝ່ເພິ່ນອາດຈະບໍ່ຮູ້ພີ່ນ້ອງ ກໍຄືຈະໃຊ້ໄດ້ແຕ່ໜ້າແລ້ງເດີທຸກຄົນ. ອັນຊ່ວງປະມານເລີ່ມເຮັດເນາະ ຮອດປະມານເດືອນ 5 ເດືອນ 6 ຕົ້ນເດືອນ 6 ນັ້ນນະພີ່ນ້ອງ ແລ້ວແຕ່ວ່າປີໃດຟ້າຝົນມັນຊິມາໄວຫັ້ນນະ ຖ້າຝົນມາໄວກະນ້ຳເຊນີ້ມັນຈະຂຶ້ນເນາະພີ່ນ້ອງ ຫຼືວ່ານ້ຳມັນຫຼາຍຫັ້ນແຫຼະ ມັນຂຶ້ນໆ ແລ້ວກະນ້ຳມັນຊິພັດສະພານນີ້ໄປເດີທຸກຄົນ. ແຕ່ວ່າກ່ອນນ້ຳຊິມາພັດໄປນະ ເຮົາຕ້ອງໄດ້ມ້າງສະພານໂຕນີ້ອອກກ່ອນເນາະທຸກຄົນ. ກໍຄືເຮົາຈະ ອັນນີ້ ເກັບເອົາອັນນີ້ໃນນີ້ເນາະພີ່ນ້ອງ ໄມ້ແປ້ນນີ້ເນາະ ສິ່ງທີ່ສຳຄັນເຮົາຈະເກັບເອົາເພື່ອກູ້ຄືນໄວ້ ໄວ້ເຮັດໃໝ່ປີໜ້າເນາະພີ່ນ້ອງ. ແລ້ວຢູ່ບໍ່ມື້ນີ້? ບໍ່ແລ້ວແລ້ວ ເພາະວ່າ ແລ້ວແລ້ວເນາະ ໂຕນັ້ນເດ້ ໂຕມັນສູງຫັ້ນລູກ. ດຽວຊິພາມາເບິ່ງພີ່ນ້ອງ ມັນຍຸບແຮງໆ ເລີຍ ຍຸບແທ້ຍຸບວ່າ. ມື້ວານນີ້ ມື້ວານຫຼືມື້ຊືນ ມື້ຊືນ ມື້ຊືນນີ້ເຮົາມາລ່ອງແພເນາະ ລົດອັນນີ້ກາຍມັນຍຸບໆໆໆຢູ່ພີ່ນ້ອງ. ປາດ ຍຸບແຮງອີ່ຫຼີເນາະ ໄມ້ມັນຫັກບໍ່ ຫຼືຈັ່ງໃດ ຫຼືມັນເອນ. ມື້ນີ້ເພິ່ນອັນນີ້ໃໝ່ພີ່ນ້ອງ ເພິ່ນໄປຕັດໄມ້ມາເສີມໃໝ່ເນາະ ນີ້. ນ້ຳຝົນໃຫຍ່ແທ້ໆ ບໍ່ ເອົາມາດົມກູຈະໄດ້ອີກລະ ບໍ່ມີດອກ ຂອງເຖື່ອນບໍ່ມີ ເອົາວ່າບີມັນ ອັນນັ້ນ ເຊັກງານເດ້. ຮະ ໄດ້ແລ້ວຈັ່ງວ່າ ເຈົ້າຊິແກ້ເອົາຕິ ເຈົ້າຊິແກ້ລະຍາວ ຕອນມັນຍັງຫັ້ນ ໂອ້ຍ ຕອນມັນລະ ເຫຼືອໂຕມັນຟາດຂອງລູກ ໂອ້ຍ ສຽວ ຢ້ານໂທລະສັບຫຼຸດມືເຖາະ. ດຽວບ່າວສຸກຊິພາມາເບິ່ງບ່ອນນີ້ພີ່ນ້ອງ ເພິ່ນເອົາໄມ້ມາໃສ່ໃໝ່ເນາະ ກໍຄືໄມ້ໂຕນີ້ ເພາະວ່າຈຸດນີ້ມັນເປັນຈຸດທີ່ນ້ຳເລິກແຮງເດີພີ່ນ້ອງ. ນ້ຳເລິກປະມານ 15-16 ແມັດພຸ້ນແຫຼະເນາະພີ່ນ້ອງ ບໍ່ໄດ້ແມ່ນຕື້ນໆເດີ. ເຫັນນ້ຳຈັ່ງຊີ້ເນາະ ບໍ່ໄດ້ຕື້ນເດີທຸກຄົນ. ໂອ້ ມັນເອນມາທາງຊ້າຍເນາະ ນີ້ມັນເອນມາບ່ອນ ເອນແຮງອີ່ຫຼີ. ມາ ຜູ້ມາສະບາຍ ເຂົາມັດແລ້ວເຂົາຕໍ່ຕະປູ. ມາກິນທ່ຽວຈົນເບິດ. ໝາກໍກິນຊະບໍ? ຕ້ອງຂ້າມບ່ອນນີ້ໄວ້ເນາະ ເພາະວ່າເຮົາຕ້ອງໃຊ້ງານອີກດົນເຕີບເດ້ ເປັນເດືອນສອງເດືອນເນາະ. ລູຟີ ລູຟີ ວ່າ ຍຸແຮງອີ່ຫຼີໄດ໋ພີ່ນ້ອງ ເບິ່ງແດ່ ມັນເປັນຊັ້ນຈັ່ງຊີ້ເນາະ ອັນຕະລາຍແທ້. ໂອ້ ເບິ່ງຕິເວລາລົດກາຍ ຍຸບເລີຍເນາະ ຍຸບລົງ. ໜ້າຈະໃຊ້ໄດ້ບໍ່ດົນປານໃດເນາະພີ່ນ້ອງ. ມາລຸ້ນກັນວ່າປີນີ້ຊິໃຊ້ຮອດເດືອນທີເທົ່າໃດ. ເວລາສະພານເພ ຫຼືວ່າພັງ ເຮົາກໍໃຊ້ເຮືອອັນນີ້ແທນເດີພີ່ນ້ອງ ເຮືອຂາດນີ້ ຫຼືວ່າແພຫັ້ນແຫຼະເນາະພີ່ນ້ອງ. ສຳລັບໜ້າຝົນ ຜູ້ໃດຊິມາເອົາເມຍຢູ່ບ້ານຕັງຫຼາງ ເອົາຜົວຢູ່ບ້ານຕັງຫຼາງ ກໍຄິດເບິ່ງແດ່ເດີພີ່ນ້ອງ. ໄປມາຍາກ ຂ້າມນ້ຳຂ້າມໃນເນາະ ບໍ່ມີສະພານ. ມັດໄວ້ຕິເຮີ້ຍ ຊ່ວງແລ້ວບໍ່? ຫຍວບ ຫຍວບ ເອົາໄມ້ມາເພີ່ມຈັກລຳນີ້ປໍ? 40 ລຳ. ຕໍ່ສອງສາມຊົ່ວພຸ້ນລະພີ່ນ້ອງ ຈັ່ງຊິເຖິງ. ຕອນເຮົາເລີ່ມເຮັດໃໝ່ໆເນາະ ຜູ້ໃດເຫັນຄລິບມັນຊິນ້ຳສູງພີ້ໃດ ນ້ຳພຽງນີ້ພີ່ນ້ອງ. ບັດນີ້ພໍດີໜ້າແລ້ງມັນບົກລົງແຮງເນາະ ບົກລົງແບບສູງໆມັນເລີຍ ເປັນເທົ່າໃດແມັດ. ແລ້ວກະເຂົ້າໜ້າຝົນມັນກະຊິໂຍກຂຶ້ນມາຄືນເນາະພີ່ນ້ອງ. ໂອ້ຍ ຜູ້ເບິ່ງຕິ ຜູ້ມັນເອີຍ ມັນເອນລົງ. ບໍ່ໂຍດ ບໍ່ໂຍດ ໄປເລີຍ ໄປເລີຍ. ໂອ້ ມັນໂຍກຈືບ ຈືບ ອ່ອນຄືແບບ ຄືອູ່ນີ້. ໜ້າຈະຍັງບໍ່ແລ້ວເນາະພີ່ນ້ອງ ອັນນີ້ແບບກຳລັງມາເລີ່ມສ້ອມ. ຝັ່ງນີ້ເບື້ອງນີ້ມັນນ້ຳຕື້ນເດີພີ່ນ້ອງ ມັນນ້ຳຕື້ນ ມັນກະຊິທົນເນາະ. ສະພານນີ້ບໍ່ມີໂຍບເລີຍແຫຼະ ເພາະວ່າເຮົາໄດ້ສັກຫຼັກແໜ້ນເດ້ ອີ່ຫຍັງມັນກະແໜ້ນ ໃຊ້ໄດ້ແບບມາດຕະຖານເລີຍນະບ່ອນນີ້. ກະຄືມັນຊິມີຈຸດທີ່ນ້ຳເລິກເນາະ ກະຄືຈຸດຫັ້ນພີ່ນ້ອງ ເຫັນບໍ່ ສັງເກດ ມັນຊິແບບ ຄັນເຫັນເນາະ ນີ້ ຄັນພາບຈາກຕາຈິງມັນຈະເປັນປະມານນີ້ພີ່ນ້ອງ ມັນຈະໂຍບລົງບ່ອນຫັ້ນເລີຍ ໂຍບວືບລົງບາດດຽວເນາະ. ເພາະວ່າບ່ອນຫັ້ນເປັນຈຸດທີ່ເລິກທີ່ສຸດຂອງແມ່ນ້ຳເຊໂດນ ເຂດນີ້ແຫຼະພີ່ນ້ອງເອີຍ. ມັນກະເລີຍແບບເຮັດໃຫ້ຍາກໃນການສັກຫຼັກເນາະພີ່ນ້ອງ ມັນກະຊິບໍ່ແໜ້ນແດ່ອີ່ຫຍັງຫັ້ນແຫຼະ ມັນຊິບໍ່ແໜ້ນຄືບ່ອນທີ່ມັນຕື້ນເນາະ ເພາະວ່າມັນຕໍ່ໄມ້ໄຜ່ຫຼາຍລຳເລີຍລົງໄປ ມັນກະຊິອ່ອນໆ ບໍ່ຄືບ່ອນທີ່ມັນຕື້ນ ມັນກະເຮັດໄດ້ແໜ້ນກວ່າ. ບັນຍາກາດຫຼັງຝົນຕົກສົດຊື່ນອີ່ຫຼີພີ່ນ້ອງເອີຍ ສູດຫາຍໃຈຢ່າງເຕັມປອດເລີຍ. ຂະໜາດບ່າວສຸກຢູ່ບ້ານນອກບ້ານນາເນາະ ຍັງແບບມີຝຸ່ນ PM 2.5 ຍ້ອນແຕ່ຄົນໃນເມືອງ. ຖ້າເບິ່ງເດີພີ່ນ້ອງ ລົດມາມັນຊິໂຍບ ຈຶບ ແຕ່ວ່າກໍລົດກໍຍັງທ່ຽວໄດ້ເນາະ. ຜູ້ເບິ່ງຕິ ໂຫ ມັນໂຍບ ໂຍບຂຶ້ນໂຍບລົງ. ມັນບໍ່ພົ້ນຄັນໂຕນີ້ ນີ້ນະ ໂຕຂ້ອຍຢຽບນີ້ນະ ນີ້ໆໆ ຕັດອີກວະ ເອົາ ເອົາ ຕັດໄມ້ເກົ່າເລີຍເນາະ ໄດ້ບໍ່? ໂອເຄ ໄດ້ລະ ຕັດໄມ້ ໂອ້ຍ ເອົາໂພດນະ ຄັກປານຫຍັງວະນີ້ ເອົາໂພດນະ ເອົາມາ ມາທີໜຶ່ງໃຫ້ ອັນນີ້ເນາະ ແກະເອົາເທີເບິ່ງໜຶ່ງນີ້ດັງ ແກະຢູ່ລຸ່ມພີ້ ແມ່ນບໍ່? ຢູ່ລຸ່ມພີ້ແລ້ວແກະເນາະ ເສຍເວີຍ ເອີ ໄດ້ເນາະ ມາໃສ່ກັບອັນນີ້ເນາະ ບັດນີ້ຄັນ ມັນເອນແບບອັນນີ້ເດ້ເນາະ ຍັງເສົານັ້ນນະ ຍຸໄປທາງອັນນີ້ ກຶກ ເອນໄປເບິດເລີຍ ແບບເອນກາຍລົງນອນ ເອີ ເອນກາຍລົງນອນ ປາມ ເສົານະ ເສົາຕຸ້ງສີແດງນະ ໂອ້ ໃສ່ສົ້ງຂາຍາວອີກເນາະ ລົງດອຍນ້ຳເນາະ ຮະ ຄັກອີ່ຫຼີ ມາວ່າຄັນເອົາເສົານັ້ນອອກອີກພໍດີ ເສົານີ້ ສັກຄ້ຳໄວ້ພີ່ນ້ອງ ໃຫ້ມັນໃຊ້ໄດ້ອີກເດືອນໜຶ່ງມັ້ງ ຢູ່ລະ ສາວຍາກແລ້ວນີ້ເນາະ ຮະ ສາວຜູ້ສາວກໍຍາກແລ້ວ ເອີ ກຸງເທບແລ້ວ ຢາກໄປກາງຄືນ ຂ້າມເອົາແດ່ຕິ ຂ້າມເອົາແດ່ ຊ່າງເວລາບໍ່ມີຂົວນີ້ພີ່ນ້ອງ ມັນຂ້າມຍາມຄ່ຳກາງຄືນຍາກ. ໝໍປໍແລ້ວຊິຍາກ ຫາສາວຍາກແລ້ວບັດນີ້. ຢູ່ໃສ ຢູ່ເຮືອນບໍ່? ປົກກະຕິປືດ ປືດ ປືດ ວ່າແຕ່ຢາກໄປເດິກດື່ນເທີ່ຍງຄືນ. ຊິເບິດເວລາສະໜຸກແລ້ວຊິ ນານີ້ແລ້ວ ນານີ້ແລ້ວ ຊິເບິດເວລາທ່ຽວແລ້ວ. ພັກແລ້ວພີ່ນ້ອງ ບັດນີ້ຈັ່ງຕໍ່. ລູຟີເມືອ ຈະໄປໃສແມ່? ມາເບິ່ງ ອ່ະ ຖ່າຍຄລິບໃຫ້ແດ່ບາດໜຶ່ງ. ຄືນຄືດີເດ້ ຕົກໜ້າມາຄືແມ່ພີ່ນ້ອງ ເພາະວ່າມັນຫຍຸ້ມເນາະ ດຽວຊິຫຍຸ້ມໃຫ້ເບິ່ງເລີຍ. ຫຍຸ້ມເປັນຫຍຸ້ມເນາະ ບ່ອນນີ້ຫຍຸ້ມແຮງອີ່ຫຼີ ຫຍຸ້ມລົງເປັນເທົ່າໃດເຊັນນີ້ແຫຼະເນາະແມ່ເນາະ ເຄິ່ງໜຶ່ງເລີຍເນາະ. ໄມ້ຫັກ ໄມ້ມັນບໍ່ແໜ້ນ. ຄັນເຮົາແປງຕັ້ງແຕ່ຕອນມັນກຳລັງຫຍຸ້ມຫັ້ນເນາະ ໜ້າຈະໄຄເນາະ. ມັນໂຍກຄືນນີ້ ນີ້ແຮະ ອັນນີ້ມັນໂຍກບາດດຽວເລີຍ ວືບ ບາດດຽວ. ເຈົ້າກໍເລີຍມາສ້ອມໃໝ່ ໜ້າຈະໄດ້ທ່ຽວອີກປະມານ 1 ເດືອນທຸກຄົນ ຫຼືວ່າ 2 ເດືອນ 1 ເດືອນຫາ 2 ເດືອນນີ້ເນາະ ເພາະວ່າຂຶ້ນກັບນ້ຳມັນຊິມາຕອນໃດ ຂຶ້ນກັບຝົນ ຂຶ້ນກັບພາຍຸເນາະພີ່ນ້ອງ. ຖ້າຝົນມາກໍຄືເຮົາຕ້ອງເກັບກູ້ຕົວນີ້ຂຶ້ນໄປໄວ້ເນາະ ກໍຄືແມ່ນແປ້ນນີ້ແຫຼະພີ່ນ້ອງ ໄວ້ເຮັດຕໍ່ອີກປີໜ້າ. ປີໜ້າກໍເຮັດໃໝ່ຊຸປີຊຸປີເດີພີ່ນ້ອງ. ສະພານບ້ານເຮົາບໍ່ແມ່ນສະພານແບບຖາວອນເດີພີ່ນ້ອງ ຍາມຝົນກໍກູ້ ຍາມແລ້ງກໍເຮັດໃໝ່ ກັບໄປກັບມາຈັ່ງຊີ້ເນາະ. ກະຊ່ວງຍາມຝົນກະລຳບາກແດ່ຈັກໜ້ອຍ ກໍຄືເຮົາຕ້ອງຕຽມເວລາແບບວ່າ ເພາະວ່າເຮົາໃຊ້ເຮືອນະ ໃຊ້ໄດ້ແຕ່ຍາມກາງເວັນເນາະພີ່ນ້ອງ ຍາມກາງຄືນບໍ່ຄ່ອຍມີຄົນຂ້າມຫັ້ນນະ ເຮືອຮັບຈ້າງເນາະ. ກະບໍ່ຄືສະພານ ບໍ່ຄືຂົວ ຂ້າມໄດ້ 24 ຊົ່ວໂມງເລີຍເນາະພີ່ນ້ອງ. ອັນນີ້ ບ້ານນະເວົ້າໃຫ້ແຕ່ຂົວບ້ານນາຄາມເນາະ ມັນບໍ່ອັນນີ້ເນາະ ບໍ່ໄດ້ ບ້ານເຮົາແບບຍຸບແລ້ວ ເຮົາກໍຍັງແປງເລີຍໄດ້. ສູ ກໍຍັງເຂີນໆນີ້ແຫຼະ ແຕ່ວ່າ ວ່າກັນນະລູກ ອີຫຍັງລູກໄອ້ຕູ້ ແຕ່ວ່າເສື້ອແດງຫັ້ນ ເອົາອີຫຍັງມາແປງ ມັນໃຫຍ່ຢູ່ເນາະ ບັກການ ບັກການບໍ ໂອ້ ບັກແຊບອີກຜູ້ໜຶ່ງ ວ່າຄົນທ່ຽວຢູ່ເດ້ ຖ້າເບິ່ງເດີພີ່ນ້ອງ ມັນຊິຍຸບເດີ ຖ້າເບິ່ງເດີ ຄົນມາ ຈະຢືນຖ່າຍຢູ່ ດີເຂົາໄດ໋ ເຂົາຢ້ານ ຈະຢືນຖ່າຍ ມາຊິຕິ ເອົາຂຶ້ນມາໃຫ້ແດ່ ຖ້າເບິ່ງເດີ ມັນຊິຍຸບ ຮະ ເກີບບໍ່ຈັກ ມີແຕ່ເສື້ອຂອງກູ ໂອ້ຍ ມັນໜັກແຕ່ ວ້າວ ບໍ່ນະເນາະ ມັນຍຸບແທ້ເນາະ ຜູ້ເບິດເນາະ. ແບບວູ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 ບເນາະ ແຂງ ແຂງເປັນຕາຢ້ານ ໄປດູພີ່ ເດີນລົດໃໝ່ ຖ້າເບິ່ງເດີນີ້ ຈະຖ່າຍຢູ່ຫັ້ນນະແມ່ ຖ້າເບິ່ງເດີ ມັນຊິຢູ່ບ່ອນນີ້ພີ່ນ້ອງ ພີ່ ຫຼົບລົດ ຫຼົບລົດ ດູພີ່ ດູພີ່ ອອກແມ່ ເຂົາແຮ່ງຢ້ານຫັ້ນ ຫຼົບລົດ ຫຼົບລົດ ເອົາມັນອອກ ຊິຈັກຫຼົບຈັກຫາຫຍັງ ບັກລູຟີ ເຂົາຢ້ານໂດດໄດ໋ ເຂົາຢ້ານ ໂຍບ ໂຍບອີ່ຫຼີ ໄມ້ຕົວນີ້ມັນຊິຫັກ ຕົວນີ້ມັນເກະ ມັນອັນນັ້ນແຮງ ມັນກັບ ອັນນີ້ມັນລົງເດ້ເນາະ ແບບວ່າມັນໂກ່ງ ມັນລົງ ມັນຊິຫັກເລີຍ ເອົາມາກັບອີກກ່ອນ ໃສ່ມາຕິດຕາມກັນໄປ ໄປແມ່ໄປ. ຈະຊິຈູນະ ມັນໜັກຫຼາຍ ເຂົາຊິໄປຖ່າຍຮູບຢູ່ວັນພຸດ ຕາເວັນງາມເດ້. ໂອ້ ຮັກແຕ່ໝາຫັ້ນແຫຼະເຮີ້ຍ ແຕ່ໝາ ໝາເປັນລູກ ສະ ບາຍດີປ້າລຸງນະ. ສະບາຍດີຄັບ ສະບາຍດີຄັບ ສະບາຍດີຄັບ. ເອົ້າ ສະຫວັດດີຄັບ ສະຫວັດດີຄັບ. ໂກເດ້ນໝາຂາວ ໝາຂາວໂກເດ້ນ ມັກເປື້ອນ. ສະຫວັດດີຄັບ ເອົາເບິ່ງ ສະຫວັດດີຄັບ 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 ສະຫວັດດີຄັບ. ໄປຊິຖ່າຍເອງກ່ອນ ໄປຖ່າຍອັນນີ້ ໄປຖ່າຍຂ້າງເທິງໃຫ້ພີ່ນ້ອງເບິ່ງກ່ອນ ມຸມຂ້າງເທິງເນາະພີ່ນ້ອງ. ພາບທີ່ມັນເອັນເນາະພີ່ນ້ອງ ປະມານນີ້ເລີຍເດີ ທີ່ມັນຍຸບລົງຈຸດຕົງນັ້ນ ມັນຈະ ຄັນແນມທາງໄກຈັ່ງຊີ້ ມັນຈະເຫັນພາບຊັດເຈນເລີຍເນາະ. ອັນນີ້ມີລົດຂ້າມມາແລ້ວ ດຽວຊິໃຫ້ເບິ່ງເດີພີ່ນ້ອງ ລົດກະທ່ຽວຕະຫຼອດຢູ່. ຖ້າເບິ່ງເດີ ມັນຊິຍຸບລົງເດີ. ມັນຊິຍຸບລົງແບບວູບ ວູບ ວູບຂຶ້ນຫາແບບໂຢໂຢ ແບບສະປຣິງນະ. ໂອ້ ແໜ້ນຢູ່ເນາະ. ຖືວ່າແໜ້ນຂຶ້ນນະພີ່ນ້ອງ ຄືມື້ວານນີ້ ວານນີ້ແບບມັນໂຍກແຮງ.